ບັນຍາກາດຢູ່ທົ່ງນາພີ່ນ້ອງ, ມື້ນີ້ຢູ່ເຂດນາທົ່ງຮາບ ມາເບິ່ງເຂົາເຈົ້າຊື້ຂາຍເຂົ້າ ຂຶ້ນຈາກນາ ມີຜູ້ມາລໍຊື້ເລີຍພີ່ນ້ອງ, ລົດສອງຄັນສາມຄັນມາຖ້າຊື້ເລີຍ. ຖືວ່າຜູ້ເຮັດນາຂາຍເຂົ້ານີ້ໄດ້ຂາຍດີພີ່ນ້ອງ, ເຂົາມາຊື້ຈຳນາທັບເລີຍ. ມີລົດກ່ຽວພ້ອມ, ກ່ຽວຂຶ້ນມາແລ້ວກໍຂາຍໂລດ. ເອີຍ ຖືວ່າຟົດຟື້ນຫຼາຍສຳລັບຈຸດນີ້ພີ່ນ້ອງ, ຢູ່ເຂດບ້ານທ່າສົມມໍ ເຂດບ້ານທ່າສົມມໍ ນາທົ່ງຮາບ. ກະຈົ່ງໄວ້ແຕ່ພໍກິນວ່າຊັ້ນເດ້, ເຫຼືອຫັ້ນລະແມ່ນຂາຍໄປນຳ. ເອົາເບິ່ງພາບລວມໆ ຜ່ານໆເພີນໆ ພີ່ນ້ອງ, ແລ້ວກະຕິດຕາມເບິ່ງລົດກ່ຽວອີກເທື່ອໜຶ່ງ. ສຳລັບຢູ່ໃນນານີ້ກໍຍັງບໍ່ທັນແລ້ວ, ຍັງບໍ່ທັນໄດ້ຂຶ້ນມາໝົດຢູ່ພີ່ນ້ອງເອີຍ. ທາງເທິງນີ້ເພິ່ນກະຕຽມສັ່ງໄປນຳວ່າຊັ້ນເດ້, ອີກພາກສ່ວນໜຶ່ງເພິ່ນກະສັ່ງໄປນຳ. ດຽວຕິດຕາມເບິ່ງລົດກ່ຽວໄປນຳ ແລ້ວກະເບິ່ງຜູ້ຊື້ເຂົ້າຂາຍເຂົ້າໄປນຳພີ່ນ້ອງ. ບັນຍາກາດຢູ່ທົ່ງນາ ຢູ່ໃນລະດູນາແຊງພີ່ນ້ອງ, ນາປັງ ປີ 2025. ປະມານເທົ່າໃດ ສຳລັບເປົາສ່ຳນີ້ເນາະ 40 45 43 43 ກິໂລ. ໂອ້ ແຂ້ວຂອງວ່ອງໄວ, ວາງປຸບຈົດປັບ ແບກໃສ່ບ່າ ວາງໃສ່ລົດເລີຍ ຮຽບຮ້ອຍ. ບັນຍາກາດການຊື້ຂາຍເຂົ້າຢູ່ກາງທົ່ງນາ ກໍຈະຢູ່ປະມານນີ້ເນາະ. ຖືວ່າຍັງມີຫຼາຍພີ່ນ້ອງ, ສຳລັບນາເຂດທົ່ງຮາບປູ້ນ ເຮົາຫຼຽວເບິ່ງໄກໆ ຍັງມີອີກລົດຄັນໜຶ່ງ ຍັງກ່ຽວຢູ່ພຸ້ນນະ. ຖືວ່າບໍ່ແມ່ນນ້ອຍ ນາເຂດທົ່ງຮາບນີ້ເນາະ, ກະລົດອີກຄັນໜຶ່ງ ຢູ່ທາງນີ້ກໍອີກຄັນໜຶ່ງ. ສຳລັບລົດກໍຫຼາຍ ພໍ່ຄ້າແມ່ຄ້າກໍຫຼາຍ ມາຖ້າບໍລິການຊື້ເຂົ້າ, ບໍລິການເຖິງທີ່ ເຖິງໄຮ່ເຖິງນາ. ການຮັບຊື້ນີ້ກໍຖືວ່າຮັບຊື້ບໍ່ອັ້ນ, ມີເທົ່າໃດຊື້ໝົດ ສຳລັບແມ່ຄ້າຂອງເຮົາ. ເປົາໜຶ່ງກະບໍ່ຫຼາຍພີ່ນ້ອງ, ເປົາໜຶ່ງກະປະມານ 40 ກວ່າກິໂລ, 43 44 ບໍ່ເກີນ 45 ປະມານນັ້ນ ສຳລັບແຕ່ລະກະສອບ. 42 ກໍຍັງມີ. ເຂົ້າມັນກາຍແກ່ ແກ່ໂພດ. ໂອ້ ຟົດຟື້ນຂະໜາດພີ່ນ້ອງເອີຍ, ຜູ້ຊ່ວຍຫຼາຍ ຜູ້ຊ່ວຍຫຼາຍ ແຮງງານຫຼາຍ, ເຂົ້າກອງບັກໃຫຍ່ ບຶດດຽວໝົດ ຂຶ້ນໃສ່ລົດລຽບຮ້ອຍ. ສຳລັບບັນຍາກາດການຊື້ຂາຍ 3,800 ພີ່ນ້ອງ, 3,800 ກີບ ສຳລັບເຂົ້າສົດໆ ອອກຈາກນາ ຂຶ້ນຈາກນາປຸບ ຂາຍປັບເລີຍ. 3,800 ກີບ ກະຢູ່ປະມານ 6 ບາດກວ່າເນາະ, ປະມານ 6 ບາດ 50 ປະມານນັ້ນພີ່ນ້ອງ, ຖ້າຫາກເປັນເງິນໄທ ປະມານ 6 ບາດ 50 ເນາະ. ດຽວເຮົາຍັບໄປເບິ່ງລົດກ່ຽວ ເພິ່ນກຳລັງຈະຂຶ້ນມາອີກເທື່ອໜຶ່ງ. ເຂົ້າສົດໆ ພີ່ນ້ອງ, ກະສອບມັດປາກ ສ່ຳນີ້ກະປະມານ 40 ກວ່າກິໂລ, ປະມານ 43 44 ກິໂລເນາະ. ເຂົ້າມັດປາກ ເຂົ້າສົດໆ ກໍຈະຢູ່ປະມານນັ້ນ. ມ່ວນພີ່ນ້ອງ, ຫຼາຍຄົນມາປານຫຼິ້ນບຸນ. ບັນຍາກາດທົ່ງນາກໍໄດ້ສົດຊື່ນອີກຈັ່ງໜຶ່ງພີ່ນ້ອງ, ອາກາດເຢັນສະບາຍພາຍໃນກາງທົ່ງ. ດຽວໄປຕິດຕາມເບິ່ງລົດກ່ຽວກັບເພິ່ນອີກແປັບໜຶ່ງ. ໂອ້ ສຽງດັງສະໜັ່ນຫວັ່ນໄຫວ. ມາແລ້ວພີ່ນ້ອງເອີຍ ໃກ້ຈະແລ້ວແລ້ວ ເພາະວ່າຕ້ອງໄດ້ເລັ່ງລີບ ແມ່ຄ້າກໍມາຖ້າຊື້ຢູ່ເດ້ຊັ້ນນະ. ຖືວ່າໄດ້ຂາຍດີ. ເຈົ້າຂອງນາກັບອັນໂຊເຟີລົດນີ້ແມ່ນຄົນດຽວກັນພີ່ນ້ອງ. ຢືມລົດນາຍມາເຮັດວຽກໃຫ້ນາຍ ຢືມລົດນາຍມາແລ້ວກໍມາກ່ຽວເຂົ້າຕົນເອງ ກ່ຽວແລ້ວກໍມີພໍ່ຄ້າແມ່ຂາຍມາຖ້າຊື້ກັນເຕັມເລີຍພີ່ນ້ອງ. ຖືວ່າບໍ່ໄດ້ເອົາໄປຂາຍທາງອື່ນຍາກ ບໍ່ໄດ້ຕາກຍາກພີ່ນ້ອງ ເພິ່ນຊື້ເຂົ້າສົດເລີຍ. ສະດວກ ສະດວກ. ບັນຍາກາດລົດກ່ຽວກໍຈະຢູ່ປະມານນີ້ພີ່ນ້ອງ ໃກ້ຈະສຳເລັດແລ້ວໄຮ່ນີ້ນະ. ເອົາບັນຍາກາດທົ່ງໄຮ່ທົ່ງນາມາຝາກກັນພີ່ນ້ອງ ຢູ່ທາງ ສປປ ລາວ. ໂອ້ ກ່ຽວຢ່າງງ່າຍດາຍ ເພາະວ່າເປັນເຂົ້າຢືນເດ້ພີ່ນ້ອງ. ເຂົ້າຕັ້ງຢູ່ເນາະ ບໍ່ແມ່ນເຂົ້າລົ້ມ. ຮູ້ສຶກວ່າຈະສຳເລັດເສັດສິ້ນພີ່ນ້ອງ. ມາຮອດເຄິ່ງໄຮ່ແລ້ວກະແລ້ວເສັດ ແລ່ນລົດຂຶ້ນໄປ ເພື່ອຈະທຳການເອົາເຂົ້າລົງໃສ່ຄັນນາ ຂຶ້ນຕາຊິງອີກເທື່ອໜຶ່ງ ຂຶ້ນຕາຊັງ ຂຶ້ນຕາຊັງເພື່ອຄິດໄລ່ເປັນກິໂລຂາຍອີກເທື່ອໜຶ່ງພີ່ນ້ອງ. ເບິ່ງບັນຍາກາດເພິ່ນເອົາເຂົ້າຂຶ້ນລົດອີກເທື່ອໜຶ່ງ ຖືວ່າບັນຍາກາດຟົດຟື້ນ ສຳລັບຢູ່ທົ່ງໄຮ່ທົ່ງນາກະຄືກັນພີ່ນ້ອງ ບໍ່ຈຳເປັນຕ້ອງຢູ່ບຸນກໍໄດ້ ຢູ່ທົ່ງນານີ້ກໍປານເອົາບຸນເດ້ໃນຊ່ວງນີ້ນະ. ລົດເພິ່ນກໍມາຖ້າຮັບກໍບໍ່ໜ້ອຍ ສອງສາມຄັນນຳກັນ ສີ່ຄັນພຸ້ນລະແໝ ພຸ້ນຄັນໜຶ່ງຈອດຢູ່ພໍລິບລີພຸ້ນ. ສຳລັບລົດທີ່ວ່າແມ່ຄ້າຊາວຂາຍ ດຽວເຮົາເຂົ້າໄປເບິ່ງໃກ້ໆ ເພິ່ນເອົາເຂົ້າລົງອີກເທື່ອໜຶ່ງ. ເອົ້າ ມາທາງນີ້ກໍເຈີອີກຄັນໜຶ່ງລະພີ່ນ້ອງ. ອາຍາ ອັນນີ້ສົງໄສມາຈາກເຂດອື່ນ ມາຈາກທາງອື່ນອີກ. ຄັນນີ້ຊິໄປລົງນາໃຜເນາະ ບາດນີ້ເນາະ. ດຽວເຮົາຈັ່ງເບິ່ງອີກເທື່ອໜຶ່ງ. ໂອ້ ລົດເລີ່ມມາຫຼາຍແລ້ວພີ່ນ້ອງ ສຳລັບເຂດນີ້ນະ. ດຽວເຮົາເບິ່ງເພິ່ນໄກໆກໍໄດ້. ກຳລັງສັ່ງຕື່ມອີກ ເອົາລົງຈາກລົດກ່ຽວແລ້ວມັນຂຶ້ນຕາຊິງເລີຍ. ລົດດູດເທົ່ານັ້ນ ລົດໃໝ່ເລີຍນະ. ເອົາຜູ້ດຽວ. ໂອ້ ພໍດີເພິ່ນຄາທາງແລ້ວເນາະ ເພິ່ນຈະມາທາງນີ້ ແຕ່ວ່າທາງນີ້ສະບັດ ເພິ່ນກຳລັງລຳລຽງເຂົ້າຂຶ້ນໃສ່ລົດຢູ່ ສາຍເຊລຟີ ເພາະວ່າເພິ່ນຈະກາຍ ເພິ່ນຈະກາຍໄປທາງເສັ້ນນີ້ ເພື່ອຈະລົງໄປກ່ຽວນາຢູ່ທາງດ້ານໜ້າພຸ້ນແຫຼະ. ກໍບໍ່ຮູ້ວ່າເພິ່ນຈະລົງນາຜູ້ໃດ ແຕ່ວ່າທາງນີ້ເພິ່ນກຳລັງເອົາເຂົ້າຂຶ້ນໃສ່ລົດຢູ່ເນາະ ຂຶ້ນໃສ່ຕາຊິງ ໃສ່ຕາຊິງ ໃສ່ຕາຊັງ ແລ້ວກໍຂຶ້ນໃສ່ລົດຢູ່. ຕ້ອງໄດ້ຫາຈັງຫວະຫຼົບທາງໃຫ້ລົດກ່ຽວເພິ່ນໄປ. ກະດີໃຈນຳເຈົ້າຂອງນາພີ່ນ້ອງ ເພາະວ່າຟ້າແດດ ຖ້າຫາກວ່າຝົນຕົກຈັກຊິເປັນຈັ່ງໃດພີ່ນ້ອງເອີຍ. ໃຄແຕ່ວ່າທັນຟ້າທັນຝົນຢູ່ໃນຊ່ວງເວລານີ້ເນາະ. ຖ້າຫາກວ່າປ່ອຍດົນໄປຫຼາຍມື້ນີ້ ບໍ່ແນ່ໃຈວ່າຝົນນີ້ຈະຫຼິ້ນງານບໍ່. ແຕ່ວ່າສຳລັບມື້ນີ້ນີ້ປອດຝົນ ກະຢູ່ຊ່ວງທ້າຍເດືອນ 4 ພີ່ນ້ອງ ປີ 2025 ສຳລັບເຂດນາທົ່ງຮາບເຮົາ. ເອົາບັນຍາກາດການຊື້ການຂາຍ ການກ່ຽວເຂົ້າ ຫຼືວ່າທົ່ງໄຮ່ທົ່ງນາມາຝາກ ສຳລັບ ສປປ ລາວເຮົາພີ່ນ້ອງ. ໂອ້ ລົດກ່ຽວນີ້ກໍເລີ່ມ ຮູ້ສຶກວ່າຈະ ທີ່ເຫັນມາມີສີ່ຫ້າຄັນແລ້ວພີ່ນ້ອງ. ສຳລັບໃນຈຸດນີ້ເນາະ ເລີ່ມເຂົ້າມາຫຼາຍຕື່ມອີກ ເພາະວ່າຫຼາຍຄົນກໍເລັ່ງລີບດຶງລົດມາຈາກທາງອື່ນແດ່ ເພາະວ່າຈະຖ້າສະເພາະລົດພາຍໃນພື້ນທີ່ນີ້ຍັງມີໜ້ອຍ ມີແຄ່ສອງຄັນສຳລັບລົດໃນພື້ນທີ່ນີ້ເນາະ. ອັນນີ້ຮູ້ສຶກວ່າຈະມາຈາກພື້ນທີ່ອື່ນແດ່ ສາມຄັນ ລວມເປັນຫ້າຄັນນະ ສຳລັບໃນເຂດນາທົ່ງຮາບນີ້ເນາະ. ເອົາ ລໍຈັງຫວະເບິ່ງອັນ ໃຫ້ຫຼົບທາງໃຫ້ລົດກ່ຽວຄັນນັ້ນມາແປັບໜຶ່ງ. ອ້າວ ມາ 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 ຫຼັງຈາກຫຼົບທາງໃຫ້ເພິ່ນແລ້ວກໍໄປພຸ້ນ ລົດຮຸນໄດຄັນນັ້ນເພິ່ນກໍຈະໄປຫຍັບຫຼີກທາງ. ເບິ່ງລົດຄັນນີ້ພີ່ນ້ອງ ເພິ່ນຈະໄປກ່ຽວໃສບໍ່ແນ່ໃຈ. ອັນນີ້ຮຸນໄດອີກ ກໍຍັງບໍ່ແລ້ວ ຮຸນໄດໄປອີກຄັນໜຶ່ງ. ບາດນີ້ຍັງຄັນນີ້ ບາດນີ້ຍັງອີກເຈົ້າໃໝ່. ຜູ້ຊື້ນະ ແບ່ງກັນຊື້ແບ່ງກັນຂາຍພີ່ນ້ອງ. ມີຫຼາຍເຈົ້າ ສອງສາມຄັນ ເພິ່ນກໍໄດ້ທຳການແບ່ງກັນມານຳກັນເດ້ເນາະ. ສຳລັບຜູ້ຊື້ເຂົ້າກໍໄດ້ ກໍຍັງບໍ່ທັນແລ້ວເທື່ອ ຍັງໃຫ້ຄັນນີ້ອີກໜ້ອຍໜຶ່ງ. ພຸ້ນ ຈອດຢູ່ພຸ້ນສາມຄັນ ສີ່ຄັນ ຢູ່ພຸ້ນສາມເນາະ ຢູ່ພີ້ ຢູ່ກັບຄັນນີ້ ສີ່ກັບຄັນນີ້ເນາະ. ສຳລັບຜູ້ມາຊື້ເຂົ້າ ກໍຍັງບໍ່ທັນໄດ້ແລ້ວເທື່ອ ຍັງອີກແປງໜຶ່ງທີ່ວ່າບໍ່ທັນໄດ້ກ່ຽວ ຢູ່ທາງດ້ານໜ້າທີ່ເຮົາເຫັນເນາະ. ເພິ່ນກໍທຳການສັ່ງສະເພາະຈຸດນີ້ຊະກ່ອນ ເສັດຈາກນີ້ແລ້ວກໍຈັ່ງໄປກ່ຽວອີກແປງໜຶ່ງທາງດ້ານໜ້າ. ຖືກຫຼືແພງ ບໍ່ແນ່ໃຈພີ່ນ້ອງ ບໍ່ແນ່ໃຈວ່າທາງຝັ່ງໄທ ຫຼືທາງອີສານນີ້ຈະຢູ່ໃນລາຄາໃດເນາະ ສຳລັບເຂົ້າ. ແຕ່ຢູ່ລາວນີ້ 3800 ກີບນີ້ກໍຖືກຢູ່ປະມານ 6 ບາດເສດໆເນາະ 6 ບາດກວ່າ ຫຼືວ່າ 6 ບາດປະມານນັ້ນເນາະ 6 ບາດ ຫຼື 6 ບາດ 50 ປະມານນັ້ນເນາະ. ເພາະວ່າອັດຕາເງິນແລກປ່ຽນມັນບໍ່ຄົງທີ່ພີ່ນ້ອງ ຢູ່ລາວມັນບໍ່ແນ່ນອນ ເງິນຂຶ້ນເງິນລົງແຕ່ລະມື້ບໍ່ຄືກັນ. ໄລ່ສະເລ່ຍແບບຄາດການປະມານ ບັນຍາກາດກໍຈະຢູ່ປະມານນີ້ພີ່ນ້ອງ. ສຳລັບຄລິບນີ້ກໍຄືຊິຈົບໄປກັບພາບບັນຍາກາດຂາຍເຂົ້າຂຶ້ນລົດນີ້ແຫຼະພີ່ນ້ອງ. ສຳລັບລົງກ່ຽວເຂົ້າອີກແປງໜຶ່ງນີ້ກໍອາດຈະເປັນວິດີໂອຖັດໄປ. ສຳລັບຄລິບວິດີໂອນີ້ກໍຂໍຂອບໃຈທຸກທ່ານທີ່ໃຫ້ການຮັບຊົມ. ໄວ້ເຈີກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ສະບາຍດີ.